ວິສາຫະກິດໄຟຟ້າລາວເຂົ້າຮ່ວມຂໍ້ລິເລີ່ມວ່າດ້ວຍການຮ່ວມມື ແລະ ການພັດທະນາວິສາຫະກິດໄຟຟ້າພາກໃຕ້ຂອງທົ່ວໂລກ. ວັນທີ 26 ມິຖຸນາ 2026 ທີ່ຜ່ານມາ, ກອງປະຊຸມປຶກສາຫາລືການພັດທະນາຄູ່ຮ່ວມມືໄຟຟ້າພາກໃຕ້ຂອງທົ່ວໂລກ ທີ່ຈັດໂດຍບໍລິສັດຕາຂ່າຍໄຟຟ້າພາກໃຕ້ຈີນ CSG ໄດ້ຈັດຂຶ້ນທີ່ຮົງກົງ ສາທາລະນະລັດປະຊາຊົນຈີນ. ບັນດາວິສາຫະກິດໄຟຟ້າເກືອບ 40 ແຫ່ງທີ່ມາຈາກ 20 ກວ່າປະເທດ ແລະ ເຂດແຄວ້ນ ເຊັ່ນ ລາວ, ຈີນ, ເປຣູ, ຊາອຸດີອາຣາເບຍ ແລະ ອື່ນໆ ໄດ້ຮ່ວມກັນປະກາດຂໍ້ລິເລີ່ມການຮ່ວມມື ແລະ ການພັດທະນາວິສາຫະກິດໄຟຟ້າພາກໃຕ້ຂອງທົ່ວໂລກ. ຂໍ້ລິເລີ່ມດັ່ງກ່າວໄດ້ຮຽກຮ້ອງໃຫ້ວິສາຫະກິດໄຟຟ້າພາກໃຕ້ຂອງທົ່ວໂລກ ຍຶດໝັ້ນການເປີດກວ້າງ ແລະ ປ່ຽນແປງໃໝ່, ການຮ່ວມມືຕົວຈິງ, ຕ່າງຝ່າຍຕ່າງມີຜົນປະໂຫຍດ, ພ້ອມທັງຮ່ວມກັນສ້າງໂຄງລ່າງພື້ນຖານດ້ານໄຟຟ້າ, ຮ່ວມກັນຊຸກຍູ້ການນຳໃຊ້ເຕັກໂນໂລຊີຄາບອນຕ່ຳ, ຮ່ວມກັນສົ່ງເສີມການຮ່ວມມືດ້ານການລົງທຶນສີຂຽວ ແລະ ຮ່ວມກັນແບ່ງປັນໝາກຜົນຄວາມຮູ້ດ້ານໄຟຟ້າ, ຮ່ວມມືກັນສ້າງລະບົບພະລັງງານໄຟຟ້າທີ່ມີຄວາມປອດໄພ ແລະ ເຊື່ອຖືໄດ້, ເປັນມິດຕໍ່ສິ່ງແວດລ້ອມ, ຄາບອນຕ່ຳ, ມີຄວາມຍືດຫຍຸ່ນ ແລະ ອັດສະລິຍະ. ກອງປະຊຸມສຸດຍອດວິສາຫະກິດໄຟຟ້າປະເທດແມ່ນ້ຳລ້ານຊ້າງ ແມ່ນ້ຳຂອງ ຄັ້ງທີ 10 ກໍໄດ້ຈັດຂຶ້ນໃນມື້ດຽວກັນ, ໂດຍມີຕົວແທນຈາກວິສາຫະກິດໄຟຟ້າຂອງບັນດາປະເທດແມ່ນ້ຳລ້ານຊ້າງ ແມ່ນ້ຳຂອງ, ເຊິ່ງລວມມີລັດວິສາຫະກິດໄຟຟ້າລາວ ແລະ ບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ, ພ້ອມດ້ວຍຜູ້ຊ່ຽວຊານໃນຂະແໜງການ ໄດ້ຮ່ວມກັນເປີດການສົນທະນາຢ່າງເລິກເຊິ່ງກ່ຽວກັບຫົວຂໍ້ຕ່າງໆ ເປັນຕົ້ນແມ່ນ ການຍົກລະດັບການເຊື່ອມໂຍງຕາໜ່າງໄຟຟ້າຂ້າມຊາຍແດນ ແລະ ການສ້າງຕັ້ງຕະຫຼາດໄຟຟ້າໃນພາກພື້ນ. ປີນີ້ແມ່ນຄົບຮອບ 65 ປີຂອງການສ້າງຕັ້ງສາຍພົວພັນການທູດລາວ-ຈີນ. ບັນດາຜູ້ແທນທີ່ເຂົ້າຮ່ວມກອງປະຊຸມຍັງໄດ້ຮ່ວມກັນຮັບຊົມຮູບເງົາສາລະຄະດີສະບັບຫຍໍ້ ເລື່ອງ ຄວາມປາດຖະໜາຂອງອຳນວຍການໂຮງຮຽນ, ເຊິ່ງເປັນຮູບເງົາທີ່ສະທ້ອນໃຫ້ເຫັນເຖິງການແລກປ່ຽນ ແລະ ການຊ່ວຍເຫຼືອເຊິ່ງກັນແລະກັນລະຫວ່າງນັກສຶກສາຜູ້ບົກຜ່ອງທາງການໄດ້ຍິນທັງສອງປະເທດ ຈີນ ແລະ ລາວ.